ະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນທຸກຄົນ. ມື້ນີ້ກົບຊິພາທຸກຄົນມາເບິ່ງລາຄາຄັນເຊົ່າບ້ານຢູ່ລາວ ຢູ່ວຽງເນາະທຸກຄົນ. ອັນນີ້ຕິດແຄມທາງໃຫຍ່ເລີຍເດ້ນີ້ ແລ້ວຈະເປັນບ້ານໜອງໄຮເນາະທຸກຄົນ. ອັນນີ້ຂ້າງທະນາຄານການຄ້າຢູ່ນີ້ເລີຍ. ອັນນັ້ນກະວົງວຽນ ສະຖານທູດເມກາຢູ່ພຸ້ນເນາະ. ອັນນີ້ທາງຊິໄປໂຮງງານເບຍ ຊິໄປຂົວມິດຕະພາບ. ຝັ່ງນີ້ກໍຊິໄປໄອເຕັກ. ເຮົາມາເບິ່ງວ່າລາຄາໂຕນີ້ ຫ້ອງນີ້ເນາະ ທີ່ນ້ອງຮັບກົບເຊົ່າຢູ່ນີ້ ລາຄາເທົ່າໃດທຸກຄົນ? ທຸກຄົນອາດຈະສົງໄສເນາະ ເພື່ອບາງຄົນ ຄົນລາວ ຄົນໄທ ຫຼືວ່າຄົນລາວທີ່ຢູ່ຕ່າງປະເທດຫັ້ນນະ ຄັນມາລາວແລ້ວຢາກເຊົ່າບ້ານເປັນຫຼັງຢູ່ ຂາຍເຄື່ອງອີ່ຫຍັງຈັ່ງຊີ້ ລາຄາເທົ່າໃດເນາະ? ນີ້ກໍຈະມີຫ້ອງຈັ່ງຊີ້ນະ ຖືວ່າກວ້າງດີຢູ່ ມີທັງລຸ່ມອີກ ຄັກເວີຍ ຕິດແຄມທາງໃຫຍ່ເລີຍເດ້ນີ້. ລາຄາເທົ່າໃດນີ້? ອັນນີ້ຈະເປັນລັອກດຽວແມ່ນບໍ່? ແມ່ນ ປີ 60,000 ປີລະ 60,000. ແມ່ນ. ຈັກຫ້ອງນອນ? ຫ້ອງນອນໜຶ່ງຫ້ອງນອນ ໜຶ່ງຫ້ອງນອນ. ແມ່ນ ສອງຫ້ອງນ້ຳ. ໜຶ່ງຫ້ອງນອນ ສອງຫ້ອງນ້ຳ. ແມ່ນ. ຄືຖືກແທ້ວະ ນີ້ປີລະ 60,000 ທຸກຄົນ. ແມ່ນ. 30 40 ລ້ານບໍ່? ແມ່ນ ປະມານ 40 ລ້ານ. ປະມານ 40 ລ້ານກີບຕໍ່ປີເນາະທຸກຄົນ. ຕໍ່ປີ. ນີ້ 1,800 ຕໍ່ປີ ເສຍ 1,800 ເທົ່າໃດວະ? ຄັນຫານເປັນເດືອນນະທຸກຄົນ 12 ເດືອນລະ 150 ເອົ້າ ມັນຖືກກວ່າອາພາດເມັນເດ້ນີ້. ແມ່ນ. ເນາະ ເດືອນລະ 150 ກໍປະມານ 4,000 ນີ້ແຫຼະທຸກຄົນ. ປົກກະຕິແມ່ນ 90,000 ອັນນີ້ແມ່ນຂອງອັນພີ່ນ້ອງນະ. ໂອ້ ກໍວ່າຢູ່ ລາວເອົາລາຄາພິເສດໃຫ້. ລາຄາພິເສດ ເດືອນລະ 5,000 ບາດ. ຄັນລາຄາເຕັມເທົ່າໃດ? ປີລະແສນ. ປີລະແສນ ແນ່ 100,000 ນີ້. ໂອ້ ກໍວ່າຢູ່ ຂ້າງຫ້ອງອັນຫ້ອງຊີຟູດນັ້ນມັນຍັງວ່າປີລະແສນປາຍ. ປີລະແສນທຸກຄົນ ວ່າຢູ່ ມັນຖືກແທ້ ປີລະແສນກັບປີລະ 3,000. ປີລະແສນ ໄດ້ປຽບຍ້ອນນີ້ ໄດ້ເດີ່ນນີ້ພ້ອມ. ເອີ ທຸບນັ້ນນ້ອງເອົາລົດເຂົ້າມາຈອດ. 3,000 ຫານ 12 ເດືອນລະ 250 ທຸກຄົນ. ອັນນີ້ຄັນລາຄາສ່ຳນີ້ເນາະ ສ່ວນຫຼາຍແມ່ນບໍ່? ແມ່ນ ລາຄາສ່ຳນີ້ ລາຄາສ່ຳນີ້ແຫຼະ 250 ເດືອນລະປະມານ 8,400 8,500 ເດືອນລະ 5 ລ້ານກວ່າ. ຄັນຢູ່ຫຼາຍຄົນມັນກໍຄຸ້ມຄ່າຢູ່ ຫານກັນ. ແມ່ນ. ເດືອນລະ 250 ຄັນຢູ່ນຳກັນສາມຄົນ ເອົາຫາສອງຄົນຊະ 150 ມັນກໍສ່ຳອາພາດເມັນ. ແມ່ນ. ອາພາດເມັນກໍປະມານ 300 400 ຫາ 500 ຂຶ້ນໄປ ມັນຂຶ້ນກັບຫ້ອງ. ສາມາດຂັ້ນຫ້ອງໄດ້ຂ້າງຫຼັງ. ຫຶ? ເປັນຫ້ອງໂຖງຂ້າງຫຼັງອີກຕື່ມ. ໃສ? ຫ້ອງໂຖງນີ້ສາມາດຂັ້ນຫ້ອງເປັນຫ້ອງນອນໄດ້ເລີຍ. ໃສ? ສອງຫ້ອງນ້ຳວະນີ້? ສອງຫ້ອງນ້ຳ. ເສຍ ປ່ຽນເພງ ປ່ຽນເພງ ລິຂະສິດ ລິຂະສິດ ປ່ຽນເພງ ບັກບຸນ ເພງນັ້ນລິຂະສິດ. ເພງນີ້ນະ? ເອີ ບໍ່ແທ້. ແມ່ນ ເພງນັ້ນລິຂະສິດ. ເອົາ ເພງຜິດລິຂະສິດ. ເອົ້າ ລິຂະສິດເອົາລົງສະຕຣີມເດ້. ອໍ ເອີ ຜິດເພງກໍໄດ້. ເອີ ເອົາ ເຮົາກໍແມ່ນເຈົ້າຂອງເພງ. ເຈົ້າຂອງເພງກໍຂີ້ຄ້ານໄປປົດເດ້ ເດ້ຫ້ອງ. ອັນນີ້ແມ່ນນ້ອງຮັກມາແຕ່ຫຼວງພະບາງເດ້ LPB ແກັງ ເຈີກັນອີກແລ້ວ. ມື້ວານນີ້ຈຸບຜົມອັນນັ້ນຢູ່. ມື້ວານນີ້ນະ. ໂອ້ ແຕ່ເຮົາບໍ່ເຂົ້າໃຈອັນເຈົ້າຂອງຫ້ອງນີ້ນະ. ຊື້ມາຫຍັງອັນນີ້? ເຫັນລະ ມາຂາຍຕິ. ມື້ຊື້ມາຫຍັງ? ຊິມາຂາຍ ມາແຖມ ມາແຖມຫວາ? ອ້າຍດີໃຈເບິດ ຄືວ່າອັນເດືອນ ປີລະ 60,000 ມັນຄືຖືກແທ້ ທີ່ແທ້ຂອງພີ່ນ້ອງມັນ. ໂອ້ ຕາຍ ອຸດສ່າ ຂອງປ້າເປັນທຳມະດາເດ້ ທຳມະດາ. ຂ້າງກວາງ ຂ້າງກວາງ ປ້າມັນຊິໃຫ້ທຸບກຳແພງມັນເຂົ້າມາອີກ. ເອີ ເປັນຈອດ ບ່ອນຈອດລົດ ບ່ອນຈອດລົດ ແລ້ວມັນຊິໃຫ້ເພິ່ນຍົກແອຂຶ້ນອີກ ວ່າ. ອັນນີ້ກຳລັງປັບປຸງເນາະທຸກຄົນ ທີ່ຂາຍເຄື່ອງຢູ່ນີ້. ເອີ ມີຫ້ອງໜຶ່ງຫ້ອງນອນຢູ່ນີ້ເດ້ ກໍໂອເຄເດ້ນີ້ເດ້. ຂັ້ນຫ້ອງກໍໄດ້ນີ້ ບໍ່ຂັ້ນກໍບໍ່ໄດ້ແລ້ວ. ໜຶ່ງຫ້ອງນອນຢູ່ນີ້ ກໍຖືວ່າກວ້າງຢູ່ໃດ ກວ້າງດີຢູ່ໃດ. ເສຍດາຍມີແຕ່ຫ້ອງນອນດຽວນະ. ເອີ ຄັນຊິເຮັດຫ້ອງນອນອີກຫ້ອງໜຶ່ງກໍຕ້ອງຂັ້ນລັອກນີ້ ເອົາໄມ້ອັດເນາະ ຂັ້ນຈັ່ງຊີ້ ພໍແບບມີຕຽງໜຶ່ງນອນຝັ່ງນີ້ ກໍໄດ້ຢູ່ໃດ. ມັນເປັນແຄມທາງໃຫຍ່ເນາະທຸກຄົນ ກໍໂອເຄເລີຍນີ້ ຄັກເລີຍເດ້ນີ້. ຂາຍເຄື່ອງຂາຍຫຍັງເນາະ ທຳເລ ຝັ່ງພຸ້ນກໍຕ້ອງການຂາຍດິນທຸກຄົນ ຜູ້ໃດຕ້ອງການຊື້ດິນຢູ່ລາວນະ ເບີໂທ 5673 ໂຕ 356 ຢູ່ໜອງໄຮ ແຄມທາງໃຫຍ່ເລີຍ ຄັກເລີຍເດ້ຫັ້ນ ຕອນນັ້ນ. ເພື່ອໃຜຣີທາຍເນາະ ບຳນານຢູ່ເມກາຊີ້ນະ ກໍມາຊື້ດິນມາຢູ່ລາວ ຢູ່ລະແວກນີ້ ໃກ້ໆ ເຮົາໄປແຄມຂອງກໍໃກ້ໆນີ້. ອັນນີ້ແຖວບ້ານກົບເລີຍ ບໍ່ຄັກເລີຍ. ນີ້ກໍພາກັນໃສ່ແອ ແລ່ນໄຟ ແລ່ນໄຟໃສ່ແອ ກ້ອງຕົວກົດວ່າ. ຄັນຫ້ອງອີກຫ້ອງໜຶ່ງກໍໄດ້ນີ້ ຫ້ອງນອນ. ຫ້ອງແປງໂທລະສັບເພິ່ນ. ຮະ? ຫ້ອງແປງໂທລະສັບ. ຫ້ອງແປງໂທລະສັບມັນ ກັບຫ້ອງນັ່ງກິນເບຍ. ດີແລ້ວ ກິນເບຍນະ. ຫ້ອງນ້ຳສອງຫ້ອງ ກໍຄືວ່າໂອເຄເດ້. ມີອັນນີ້ເນາະ ໄວ້ແຕ່ງກອກແຕ່ງກິນອີ່ຫຍັງ ກໍໂອເຄເລີຍທຸກຄົນ. ໃສ່ເບິ່ງດູ ນີ້ແມ່ນຫຍັງ? ອໍ ເປັນບ້ານເຂົາເຈົ້ານະ. ໂອ້ ຄັກເວີຍ ໄດ້ຢູ່ໃດ໋ນີ້. ຊິໄດ້ບອກເຈມກູດເນາະ ໃຫ້ນ້ອງເຊົ່າເປັນຫຼັງ ແຕ່ວ່າເຈມກູດກໍເຊົ່າເປັນຫຼັງຢູ່ໃດ໋ ປັດຈຸບັນ ກໍປີລະແສນຄືກັນທຸກຄົນ. ໄອ້ເທຈຳປາສັກກໍເຊົ່າປີລະປະມານແສນຄືກັນ ເປັນຫຼັງ. ອັນນັ້ນມີສອງຫ້ອງນອນເນາະ ເດີ່ນຈອດລົດ. ອັນນີ້ມັນເປັນແຄມທາງໃຫຍ່ເດ້ ຂາຍເຄື່ອງອີ່ຫຍັງໄດ້ເດ້. ແລ້ວມີປັກອີ່ຫຍັງ ມີຄົວແຕ່ງກິນ. ຢູ່ຈັກປີ? ບໍ່ຮູ້ເທື່ອ. ໂອ້ ຫຼາຍປີຢູ່. ຄໍລາເຈນ ປ້າ ຮະ ບໍ່ແມ່ນ ເດ້ ທາຜິວ ຄໍລາເຈນ. ແມ່ນ. ໂອ້ ໝໍນີ້ຄ້າຢາເນາະ ຕຳຫຼວດ ຕຳຫຼວດມາຮຸບເອົາເລີຍນີ້. ກ້ອງມັນຊື່ໆ ຄ້າຢາເວີຍ. ສົມພໍ ເຮັດໃໝ່ໃນໂຮງງານນີ້. ໂອ້ ຂາຍອັນນີ້ ຄຣີມ ອັນນີ້ ໂລຊັນ ເບິດໄວໄດ໋. ວ່າ ອ້າຍຊິບໍ່ໄດ້ເຮັດແບຣນບໍ່? ແບຣນຫຍັງ? ກັນແດດ ແບຣນກັນແດດ ບໍ່ໄດ້ ອ້າຍກໍດຳຢູ່ເດ້. ຕ້ອງເຮັດແບຣນ ກົກຜິວໃສ. ເອົາ ຄືເນາະ ແຕ່ສ່ຳນີ້ ຄິດແບຣນບໍ່ອອກ. ຄັນວ່າເຮົາຂາວ ເຮົາກໍຊິເຮັດແບຣນອັນນັ້ນຢູ່. ໂອ້ ໄດ້ຢູ່ ເຮົາເປັນເນາະ ເຮົາເຮັດກັນແດດ. ເອີ ເຮົາເຮັດກັນແດດເນາະ. ໄດ້ແລ້ວ ລືມວ່າ ອັນນີ້ເປັນເຄື່ອງເນາະ ເຄື່ອງທີ່ຂາຍ. ມາ ມັນຊິຂາຍເທົ່າໃດ? ແສນກັບຫ້າ. ບໍ່ແມ່ນ ບໍ່ລົດ ບໍ່ລົດເລີຍ. ນີ້ເປັນຂາຍເຄື່ອງອອນລາຍເດ້. ໂຕຂັ້ນຫ້ອງນອນກໍໄດ້ນີ້ ມັນມີຕຽງໜຶ່ງນີ້ນະ ແລ້ວເອົາເປັນອັນ ອີ່ຫຍັງເກາະ ທີ່ເຂົາຂັ້ນຫ້ອງຫັ້ນນະ ຢິບຊ້ຳຫັ້ນນະ ຢິບຊ້ຳມາບໍ່ຕ້ອງຈຳເທິງກໍໄດ້ຊີ້ນະ ເພື່ອບັກບຸນມີຜູ້ສາວກໍມານອນນີ້ເດ້. ເພື່ອອ້າຍກໍໄດ້ໄປ ອ້າຍມີຜູ້ສາວຈະມາ ໄປເສຍຄ່າແອຊ່ວຍເດ້ ບໍ່ໄດ້ເປີດຫ້ອງ. ໃຫ້ຄົບມາແລ້ວ ບຸນໄປແລ້ວຫ້ອງນ້ຳເລີຍ. ໜ່ວຍນີ້ເຢັນສຸດໃນເຮືອນເລີຍ. ເອີ ເວົ້າຫຍອກເວົ້າຂວັນກັນເນາະ. ໂອ້ ກໍບໍ່ໃຫ້ແອໃໝ່ເສຍໃຈຂະໜາດ. ກໍໂອເຄໄດ໋ນີ້. ບໍ່ໃຫ້ແອໃໝ່ເສຍໃຈ ເລື່ອງຂອງແອໃໝ່. ຊ່າງໄຟ ໄຟນີ້ມັນແບບວ່າ ອັນໃດ ອັດຕະໂນມັດຂອງມັນກັນນະ. ແບບວ່າ ເວລາ ເວົ້າສຽງເອົາ ຕົກມືຈັກບາດກໍ ສອງ ສາມບາດ ສາມບາດ. ປ້າ ເຊຍ ວ້າວ ປິດຈັ່ງໃດລະ ປິດຈັ່ງໃດລະ? ປິດ 4 ບາດ ປິດ 4 ບາດ. ໂອ້ ມີສຽງແຕັກອີກມື້ກີ້ນີ້ ສຽງແຕັກມາແຕ່ໃສ? ຕົບ 3 ບາດເບິ່ງ ຕົບໃໝ່. ວ້າວ ຕົບ 4 ບາດ ຕົບ 4 ບາດ ຕົບ 4 ບາດ. ກູວ່າແອຊອດແທ້ໆ ກູວ່ານີ້ ມັນປົດສະວິດອີກ ມັນຊິປິດໄຟເອົາ. ໂອ້ ປິດກົງເຕີເລີຍ ປິດກົງເຕີອີກ ວຸ້ນ. ຄັນກີ້ງົງໂຫ ດອກໄດ້ ດອກໄດ້. ປິດສະວິດເລີຍ ແຕ່ແອບໍ່ດັບ. ເພາະວ່າແອມາຈາກໄຟ ຄືນ້ຳສ້າງນາ. ອັນນີ້ກໍເປັນລາຄາປະມານນີ້ທຸກຄົນ. ກໍກະຫາກະຮູ້ຕອນທີ່ເຈມກັບໄອ້ເທບໄປເຊົ່າໄດ໋ ເພາະວ່າແຕ່ກ່ອນກະບໍ່ໄດ້ຮູ້ເລີຍວ່າລາຄາເຣດທີ່ເຂົາເຈົ້າເຊົ່າຮ້ານຂາຍເຄື່ອງອີ່ຫຍັງ ລາຄາປະມານເທົ່າໃດ. ອັນນີ້ເປັນເສັ້ນໃຫຍ່ເລີຍເດ້ ເສັ້ນຫຼັກເລີຍ ກໍຖືວ່າຖືກກວ່າໝ່ອງເຈມຢູ່ເດ້. ແຕ່ໝ່ອງເຈມຢູ່ກໍເປັນເຂົ້າໄປໃນຊອຍໜ້ອຍໜຶ່ງເນາະ ແຕ່ກໍເປັນຄອນກຣີດ. ອັນນີ້ມັນເປັນໜ້າຮ້ານທີ່ວ່າເສັ້ນໃຫຍ່ເສັ້ນຫຼັກເລີຍ ຂາຍເຄື່ອງອີ່ຫຍັງກະໄດ້ຢູ່ນີ້ ໂອເຄເລີຍ. ຕອນນີ້ເຮົາກໍຍັງຄຶດຢູ່ເນາະ ເຮົາຊິເຮັດຫຍັງດີທຸກຄົນ ເພາະວ່າຢູທູບມັນກະຫັກໄປຫຼາຍເນາະ 30% ຄັນເຮົາຊິມາກິນຈັ່ງຊີ້ຈົນເຖົ້າກໍຄືຊິບໍ່ໄຫວ. ກໍຍັງຄິດຢູ່ວ່າຊິເຮັດຫຍັງ ຍັງຄິດວ່າຊິເຮັດຫຍັງເນາະທຸກຄົນ. ກໍຊິເອົາຄວາມມັກຕົວເອງແຫຼະມາເຮັດເປັນອີ່ຫຍັງຈັກຢ່າງ. ເອົ້າ ເຈີກັນຄລິບໜ້າທຸກຄົນ ວ່າຊິໄປແລ່ນເນາະ. ຕອນນີ້ 5 ໂມງເຄິ່ງແລ້ວທຸກຄົນ ບາຍບາຍ ເຈີກັນຄລິບໜ້າ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນ ລອງຄອມເມັນມາເບິ່ງທຸກຄົນ ຖືກຫຼືວ່າແພງເນາະ. ປະມານແສນບາດຢູ່ໃນປີໜຶ່ງ ແລະບ່ອນທີ່ທຸກຄົນຢູ່ ຄັນເຊົ່າປະມານນີ້ນີ້ ຊິລາຄາເທົ່າໃດ? ແນ່ນອນເນາະ ຄັນຢູ່ຕ່າງປະເທດມັນຕ້ອງສູງກວ່າຢູ່ແລ້ວ ແຕ່ກະຄອມເມັນມາແລກປ່ຽນກັນທຸກຄົນ. ກົບກໍຢາກຮູ້ລາຄາຢູ່ ສົມມຸດຢູ່ໄທ ຢູ່ຈັງຫວັດອັນນັ້ນອັນນີ້ ຊິລາຄາເທົ່າໃດເນາະ. ລອງຄອມເມັນມາເບິ່ງທຸກຄົນ. ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍບາຍ ບາຍ.